ໃນວັນທີ 22 ພຶດສະພາ 2026, ກົມງົບປະມານແຫ່ງລັດ ກະຊວງການເງິນ ໄດ້ຈັດກອງປະຊຸມເຜີຍແຜ່ແນະນຳການສ້າງແຜນງົບປະມານໄລຍະກາງປີ 2027 ຫາ 2029 ໃຫ້ແກ່ບັນດາກະຊວງ, ອົງການຈັດຕັ້ງຂັ້ນສູນກາງ, ໂດຍການເປັນປະທານຂອງທ່ານ ໜູເຊີຍ ພົມສີຈັນ ຫົວໜ້າກົມງົບປະມານແຫ່ງລັດ, ມີຕາງໜ້າຈາກຫ້ອງການ, ບັນດາກົມອ້ອມຂ້າງກະຊວງການເງິນ, ບັນດາກະຊວງ, ອົງການຂັ້ນສູນກາງເຂົ້າຮ່ວມ. ໃນກອງປະຊຸມ, ທ່ານ ໜູເຊີຍ ພົມສີຈັນ ໃຫ້ຮູ້ວ່າ ເພື່ອຮັບປະກັນການສ້າງແຜນງົບປະມານໄລຍະກາງປີ 2027 ຫາ 2029 ໃຫ້ຖືກຕ້ອງຕາມຂັ້ນຕອນການສ້າງແຜນງົບປະມານແຫ່ງລັດ ທີ່ກົດໝາຍວ່າດ້ວຍງົບປະມານ ແລະ ດຳລັດການສ້າງແຜນງົບປະມານກຳນົດ, ຊຶ່ງໃນການສ້າງແຜນງົບປະມານຂອງຫົວໜ່ວຍງົບປະມານຂັ້ນສູນກາງ ແມ່ນກ້າວເຂົ້າປີທີ 5 ທີ່ໄດ້ສ້າງແຜນງົບປະມານຂອງຂະແໜງການຕົນ ຕາມແບບຟອມທີ່ເປັນເອກະພາບ. ຜ່ານການຈັດຕັ້ງປະຕິບັດເຫັນວ່າ ການສ້າງແຜນງົບປະມານດຳເນີນຕາມແຜນວຽກ, ແຜນງານ, ແຜນກິດຈະກຳ ແລະ ສາມາດຄຸ້ມຄອງງົບປະມານໃຫ້ເຊື່ອມສານກັບແຜນວຽກຈຸດສຸມ ແລະ ແຜນຍຸດທະສາດຂອງຂະແໜງຕົນເອງ. ພ້ອມນັ້ນ, ຍັງສາມາດອະທິບາຍໄດ້ເຖິງການເພີ່ມຂຶ້ນ ຫຼື ຫຼຸດລົງຂອງລາຍຈ່າຍພາກຕ່າງໆ, ການສັງລວມແຜນງົບປະມານຂອງບັນດາກະຊວງ, ອົງການ ມີຄວາມວ່ອງໄວຂຶ້ນ, ສາມາດລາຍງານຕໍ່ລັດຖະບານ ແລະ ສະເໜີຕໍ່ສະພາແຫ່ງຊາດໄດ້ຕາມລະດັບຄາດໝາຍ. ການສ້າງແຜນງົບປະມານໄລຍະກາງຢູ່ຂັ້ນສູນກາງມາຮອດປັດຈຸບັນ ເຫັນໄດ້ວ່າມີຫຼາຍຫົວໜ່ວຍງົບປະມານຂັ້ນໜຶ່ງມີຄວາມເຂັ້ມແຂງ, ມີຄວາມເຂົ້າໃຈ, ເອົາໃຈໃສ່ປ້ອນຂໍ້ມູນຖືກຕ້ອງ ແລະ ຄົບຖ້ວນ, ແຕ່ກໍຍັງມີບາງຫົວໜ່ວຍທີ່ຍັງບໍ່ທັນເຂົ້າໃຈເລິກເຊິ່ງຕໍ່ການຈັດຕັ້ງປະຕິບັດ, ຂາດຄວາມເຂົ້າໃຈຕໍ່ແຜນງານຫຼັກ, ແຜນງານຍ່ອຍ ແລະ ແຜນກິດຈະກຳ, ຊຶ່ງເຮັດໃຫ້ບໍ່ສາມາດຜັນຂະຫຍາຍແຜນວຽກຈຸດສຸມ ຫຼື ຍຸດທະສາດຂອງຂະແໜງການຕົນເຂົ້າໃນແບບຟອມຕາມຕາຕະລາງສ້າງແຜນກຳນົດໄວ້ ແລະ ຈັດຕັ້ງປະຕິບັດບໍ່ໄດ້ດີເທົ່າທີ່ຄວນ. ຄວາມເອົາໃຈໃສ່ໃນການສຶກສາ, ນຳໃຊ້ຕາຕະລາງແບບຟອມຍັງເບົາບາງ. ສະນັ້ນ, ເພື່ອແກ້ໄຂຈຸດຄົງຄ້າງດັ່ງກ່າວ, ກອງປະຊຸມໄດ້ຮຽກຮ້ອງໃຫ້ທຸກຂະແໜງການຍົກສູງຄວາມຮັບຜິດຊອບໃນການສ້າງ ແລະ ຈັດສັນງົບປະມານ, ໂດຍເນັ້ນໃສ່ວຽກງານບຸລິມະສິດ, ຮັບປະກັນຄວາມຖືກຕ້ອງ, ຊັດເຈນ ແລະ ສອດຄ່ອງກັບຫຼັກການປະຢັດ, ຕ້ານການຟຸມເຟືອຍຢ່າງເຂັ້ມງວດ. ນອກຈາກນີ້, ໃນກອງປະຊຸມ, ອົງການໄອຍະການປະຊາຊົນສູງສຸດຍັງໄດ້ຮ່ວມຖອດຖອນ ແລະ ນຳສະເໜີບົດຮຽນຕົວຈິງກ່ຽວກັບການຜັນຂະຫຍາຍສ້າງແຜນງົບປະມານສູ່ຫົວໜ່ວຍງົບປະມານຂັ້ນ 2 ແລະ ຫົວໜ່ວຍຂຶ້ນກັບ, ພ້ອມທັງໄດ້ຮ່ວມກັນຄົ້ນຄວ້າ, ປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນ ເພື່ອຊອກຫາວິທີແກ້ໄຂຂໍ້ຄົງຄ້າງຮ່ວມກັນ ລະຫວ່າງກະຊວງໂຍທາທິການ ແລະ ຂົນສົ່ງ, ກະຊວງສາທາລະນະສຸກ, ກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ອົງການກວດສອບແຫ່ງລັດ ເພື່ອເຮັດໃຫ້ການສ້າງແຜນງົບປະມານໃນຕໍ່ໜ້າມີປະສິດທິຜົນສູງ.